ໄປຫາໝໍມາບໍ່? ໂດຍ ໄປຫາໝໍກໍຫາແຖວບ້ານເຮົານີ້ແຫຼະ ສຸກສາລາເຂດນີ້ແຫຼະ. ເພິ່ນຊິໄປຫາໝໍໃຫຍ່ນີ້ ເງິນຄຳກຳແກ້ວນີ້ແຫຼະ. ເພິ່ນວ່າຈັ່ງໃດ ໄປຫາໝໍ ເພິ່ນສັ່ງຢາໃຫ້ບໍ່? ໄປແລ້ວເພິ່ນສັ່ງຢາໃຫ້ ເພິ່ນວ່າດີ ເພິ່ນວ່າຊັ້ນມາ. ສັ່ງຢາມາກິນບໍ່ ຫຼືວ່າໃດ? ທາ. ສັ່ງຢາທາ. ທາ. ກໍມີແຕ່ວ່າຖ້າເບິ່ງວ່າຊິດີຫຼືບໍ່ດີເນາະ. ເພິ່ນວ່າດີທິດໜຶ່ງ ເພິ່ນວ່າເນາະ ເອົາເງິນມາຊິສັ່ງຢາ. ຈ່າຍເງິນໄປແລ້ວ? ໄປແລ້ວ ຢາບໍ່ທັນໄດ້ບາດ. ຍັງບໍ່ໄດ້ຢາ? ຈ່າຍເງິນກ່ອນລະ? ຈ່າຍເງິນກ່ອນ. ມີແຕ່ວ່າຖ້າເອົາຢາບາດນີ້ເນາະ. ຖ້າເອົາຢາ. ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ເບົາລິກໍມາຫາລຸງໝໍ ຫຼືວ່າທ່ານໝໍອີກແລ້ວພີ່ນ້ອງ. ມື້ນີ້ທ່ານໝໍ ກໍຄືວ່າບ່າວບອດລາວພາທ່ານໝໍໄປກວດເບິ່ງບໍ່ພີ່ນ້ອງເນາະ ໄປໃນສຸກສາລານີ້ລະພີ່ນ້ອງ ບໍ່ໄດ້ໄປໄກດອກ ເພາະວ່າເວົ້າດ້ານເງິນຄຳກຳແກ້ວກໍບໍ່ຫຼາຍຫັ້ນນະ ກໍເລີຍບ່າວບອດເພິ່ນພາໄປຢູ່ນີ້ເນາະ ພາໄປເບິ່ງ ພາໄປໃກ້ໆນີ້ນະພີ່ນ້ອງເນາະ. ສຸກສາລາແບບອະນາໄມ ບ້ານເຮົາເອີ້ນສຸກສາລາ ຢູ່ໄທເພິ່ນຊິເອີ້ນອະນາໄມ ບໍ່ແມ່ນໂຮງໝໍໃຫຍ່ຫັ້ນນະ. ຈະເພິ່ນຫາຢັດຢາໃຫ້ຊ່ຳໃດ ດຽວເຮົາຈະໄປເບິ່ງນຳກັນພີ່ນ້ອງເນາະ. ທ່ານໝໍນີ້ກໍເປັນອີກຜູ້ໜຶ່ງເດ້ພີ່ນ້ອງ ພິການເນາະ ພິການແລ້ວກໍເປັນບາດອີກ. ວ່າພື້ນອີ່ຕົນກໍອີ່ຕົນພີ່ນ້ອງເນາະ ກໍຄືຢ້ຳອີກທີວ່າ FC ເພິ່ນວ່າຄືບໍ່ໂຮມເງິນກັນ ຄືວ່າແຫຼະພີ່ນ້ອງ ທາງເຮົາກໍບໍ່ໄດ້ມີພໍຊິໄດ້ໂຮມກັນຫັ້ນນະ. ບ່າວຈອຍ ບ່າວແຝດນ້ອຍ ບ່າວບອດ ບ່າວໂອລິ ບ່າວວຽງໄຊ ທີມງານແຕ່ເຮົາຫັ້ນນະ ກໍບໍ່ໄດ້ມີພໍຊິໄດ້ໂຮມໄດ້ຮິບກັນດອກພີ່ນ້ອງເອີຍເນາະ. ເອົາ ພີ່ນ້ອງ FC ຊິວ່າຈັ່ງໃດກໍຍອມຮັບທຸກຄຳຕິຊົມເດີ. ເອົາ ພີ່ນ້ອງເນາະ ມັນກໍບັງແດ່ ກ້ອງບ່າວລິກໍຄ້າງກົກໄມ້ໄວ້ ນີ້ເດ້ ເອົາຄ້າງກົກໄມ້ໄວ້ນີ້ນະ. ໄປ ເຂົ້າໄປເບິ່ງນຳກັນພີ່ນ້ອງ. ດຽວລຸງຄຳໄຊລາວນອນອູ່ຢູ່ພີ່ນ້ອງ. ຈ້ະ ສຳບາຍດີທ່ານໝໍ. ສະບາຍດີ. ເປັນແນວໃດ? ໂອ້ ໄປເອົາລົກເອົາໂຕໃໝ່ແລ້ວບໍ່ຢານະ? ໃຜຮູ້ຈັກບາດນີ້? ນ້ອງຄຳໄຊ. ຮະ ປານນັ້ນປ້າໃຫ້ກັນອັນທາແນວບໍ່ແມ່ນເນາະ. ບໍ່ຈັກ ເຂົາບໍ່ ມັນໂຕນີ້ເນາະ. ໂຕນີ້ ມັນຫອມເດ້ໂຕນີ້. ຫອມບໍ່? ທາເບິ່ງໂຕນີ້ແຫຼະ ທາແລ້ວເຂົາ ໃຊ້ເບິ່ງດູ ອັນມືນະ ຄືໄຄແນ່ເດ້ມື ໄຄແລ້ວ ມັນຈະແວບແລ້ວ ມັນຖືກຢາແລ້ວເດ້. ຖືກ ທາໂຕມັນແມ່ນເດ້. ແມ່ນນະ. ເອົ້າ ເປັນແນວໃດ ອັນໄປນັ້ນບໍ່ ໄປຫາໝໍກັບບ່າວບອດບໍ່? ແມ່ນແຫຼະ. ຫາໝໍໃກ້ໆນີ້ບໍ່? ໄປຫາໝໍແຕ່ກີ້ຫັ້ນ ວ່າຊິໄປໂຮງໝໍໃຫຍ່ແລ້ວ ກໍແວ່ປຶກສາເພິ່ນເບິ່ງກ່ອນຫັ້ນນະ. ເລີຍແວ່ປຶກສາເພິ່ນນີ້ ແລ້ວເພິ່ນວ່າກວດບາດແຜ ແລ້ວກໍກວດເລືອດ ຢ້ານເບົາຫວານມາຫຍັງ ບໍ່ມີເບົາຫວານ ມີແຕ່ບາດນີ້ ບາດນີ້ລະເພິ່ນວ່າ ມາເບິ່ງ ເພິ່ນເບິ່ງແລ້ວເພິ່ນວ່າ ຍັງຮັກສາໄດ້ຢູ່ບໍ່? ໄດ້ ເພິ່ນວ່າປະມານທິດ ດີ ຮັບປະກັນ. ມັນແພງອະ. ເທົ່າໃດລະ? 1,000 ກວ່າບາດ. ເງິນເອົາໄປແລ້ວ ແຕ່ຢາບໍ່ທັນໄດ້. ຂອງເພິ່ນວ່າເອົາເງິນມາແລ້ວເພິ່ນຊິສັ່ງຢາ ເພິ່ນວ່ານະ. ນີ້ລະ ເງິນເອົາໄປແລ້ວ ເງິນເອົາໄປແລ້ວລະ. ໃຊ້ເບິ່ງດູບາດນະ. ນີ້ໃສ່ຢາອີກ ໃສ່ຕົວເກົ່າ ເພິ່ນບໍ່ໃຫ້ໃສ່ ໃສ່ ມັນເປື່ອຍແຮງ. ເວົ້າງ່າຍເພິ່ນວ່ານັ້ນເນາະ ໝໍ ທ່ານໝໍເພິ່ນລະ ເພິ່ນວ່າທ່ານໝໍໃກ້ບ້ານວ່າຊັ້ນຊະ. ເພິ່ນວ່າໄດ້ຢູ່ ຮັກສາໄດ້ຢູ່ສ່ຳນີ້ ປະມານທິດ ເພິ່ນວ່າ. ຄັນໄດ້ຢາມາແລ້ວນະບໍ່? ຄັນໄດ້ຢາມາແລ້ວ ເພິ່ນຊິມາໃສ່ໃຫ້. ໄປແລ້ວເພິ່ນກວດໄປໄດ້ແດ່ ເພິ່ນວ່າ ເພິ່ນອັນວ່າມັນອັກເສບບໍ່ ເພິ່ນວ່າ? ມັນກໍເປັນບາດກາຍແລ້ວ ເພິ່ນວ່ານະ 3 ເດືອນ 4 ເດືອນແລ້ວ ມັນເປື່ອຍ ອາການມຶນ ອາການຫຍັງກໍມຶນນຳໂຕນີ້. ໂອ້ ມັນກິນກະດູກ ມັນຊິກິນກະດູກແລ້ວ 4 ເດືອນ 5 ເດືອນແລ້ວ ເພິ່ນເບິ່ງນະ ເພິ່ນວ່າປະມານທິດ ເພິ່ນວ່າ. ຖ້າໄດ້ຢາມາໄດ້ ໄດ້ຢາມາປະມານທິດ. ຈັກມື້ເພິ່ນຊິໄດ້ຢາມາບັດນີ້? ມື້ອື່ນ 4 ໂມງ ເພິ່ນວ່າ ມື້ອື່ນຕອນ 4 ໂມງແລງ. ຄັນໄດ້ຢາແລ້ວເພິ່ນຊິພົວພັນອີກທີບໍ່? ຄັນໄດ້ຢາເພິ່ນຊິມາອີກ ເພິ່ນວ່າ ເພິ່ນຊິມາ ມາເບິ່ງຢູ່ເຮືອນພີ້ ມາເບິ່ງຢູ່ເຮືອນຢູ່ພີ້ ເພິ່ນວ່າ ຄັນຊິໄປມັນຊິຍາກ ເພິ່ນວ່າ ເພິ່ນຊິມາເບິ່ງຢູ່ພີ້. ຈັກແຫຼະພີ່ນ້ອງເອີຍເນາະ ຖ້າເບິ່ງນຳກັນພີ່ນ້ອງ ເພາະວ່າ ເວົ້າງ່າຍໆຊະ ປົວຫຼາຍໝ່ອງຫຼາຍບ່ອນເນາະ. ປົວໝໍເປົ່າແດ່ບໍ່? ປົວເບິດແລ້ວນະ ໄປ ມີແຕ່ຖ້າລໍຄອຍເບິ່ງຢາເພິ່ນນີ້ແຫຼະ ວ່າຊິດີຫຼືບໍ່ດີກໍໄດ້. ເພິ່ນວ່າຮັບປະກັນວ່າດີ ເພິ່ນວ່ານະ ແຕ່ວ່າບໍ່ມີຫຍັງ 100% ດອກເນາະ. ເພິ່ນວ່າດີ ເບິ່ງ ຂ້ອຍກໍດີໃຈຢູ່ ດີໃຈບ່ອນໃດ ດີໃຈເພິ່ນວ່າຮັບປະກັນວ່າດີທີໜຶ່ງນີ້ນະ. ເພິ່ນເຈາະເລືອດເບິ່ງບໍ່? ເພິ່ນກວດເລືອດເບິ່ງ ສຸກສາລານີ້ບໍ່? ວ່າຢ້ານມີເບົາຫວານ ມີຫຍັງບໍ່ມີ ມີແຕ່ຕົວດຽວນີ້. 4 ໂມງມື້ອື່ນເພິ່ນຊິມາ ບໍ່ແມ່ນມື້ນີ້ເດ້ ມື້ອື່ນເດ້ 4 ໂມງຕອນແລງ. 4 ໂມງແລງ. 4 ໂມງແລງເພິ່ນບອກ ເພິ່ນນັດນະ. ເພິ່ນເຄີຍມາບໍ່? ເພິ່ນບໍ່ໄດ້ມາ ມາຢູ່ນີ້ ມາແຕ່ພຸ້ນຢູ່ ຢູ່ເຮືອນເອື້ອຍເຈົ້າພຸ້ນ. ຢູ່ພຸ້ນ ເພິ່ນກໍຊິຮູ້ຈັກຢູ່ດອກ ເພິ່ນກໍຊິຖາມມາ ຕາມຫາມາ. ແຕ່ເຈັບບໍ່? ດຽວນີ້ກໍເຈັບບໍ່? ຮ້ອນ. ຮ້ອນຮູດໆບໍ່? ຮ້ອນຮູດໆຢູ່ ດຽວນີ້ກໍເຈັບກັບຮ້ອນ ມັນກໍທໍ່ກັນ. ໄປເພິ່ນວ່າເບິ່ງແລ້ວ ເພິ່ນເອົາເຫຼັກແຫຼມໆນັ້ນ ຊຸກໆໆ ໂອ້ ມັນເຈັບໄດ໋ວ່າ ບໍ່ມີຢາໃສ່ ເຫັນວ່າໄດ້ຢາຈັ່ງຊຸກ ໃຄຢູ່ວ່າ ອົດຊິອົດເອົາ. ເພິ່ນວ່າມື້ອື່ນເດີຊະ ເພິ່ນວ່າເອົາ ໄດ້ເງິນ ໄດ້ເງິນ ເອົາໝົດເອົາໃຫ້ 6,000 ກວ່າບາດ. ຈັກຊິເອົາມາແຕ່ໃສເນາະ ເງິນຄຳກຳແກ້ວກໍໄດ້ ໂອ້ຍ ລຳບາກ. ໝົດກໍລາວກໍຈະເປັນເອົາໃຫ້ ເອົາໃຫ້ວ່າ ເພິ່ນພັດວ່າ 4 ໂມງເພິ່ນບໍ່ມີຢານີ້ ຢາໃສ່ບາດນີ້ ເພິ່ນບໍ່ສັ່ງ ເພິ່ນວ່ານະ ເພິ່ນສັ່ງ ເອົາເງິນມາຈັ່ງຊິສັ່ງຢາມາ ເພິ່ນວ່າ ເອົາ 4 ໂມງແລງມື້ອື່ນ ແລ້ວມານີ້ ມາເຮືອນນີ້ ດຽວນີ້ກໍຮ້ອນຢູ່. ໄປກັບໃຜແດ່ໄປນະ? ຕ້ອງມາບອດນະ ກັບເຈົ້າ. ແມ່ນລະ. ບໍ່ຢ້ານຕົກລົດອີກບໍ່? ບໍ່ ບໍ່ຢ້ານໄດ໋ ຂ້ອຍກໍລຸກຈັບໄດ້ແລ້ວ. ຂີ່ຊາເລ້ງບໍ່? ເອີ ຂີ່ຊາເລ້ງໄປ. ໄປບໍ່ໄດ້ດອກ ຄັນໄປໂຮງໝໍໃຫຍ່ ຂີ່ຊາເລ້ງເນາະ. ຕ້ອງເອົາລົດໃຫຍ່ພຸ້ນແຫຼະໄປ ເພາະວ່າເພິ່ນວ່າຮັບປະກັນ ບໍ່ເປັນຫຍັງ ປະມານທິດຖືວ່າຫາຍ. ເພາະວ່າມຶນອັນນີ້ນະ ມຶນນຳບາດອັນນີ້ ບາດນີ້ດີ ບາດກວ້າງ ຖືວ່າ ຊາໃຈກໍຢາກໃຫ້ໄປໂຮງໝໍໃຫຍ່ພຸ້ນແຫຼະ ເຂົາອັນນັ້ນໃຫ້ເນາະ. ອັນນີ້ເພິ່ນເອົາຢາມານັ້ນຊື່ໆ ຢາປົວບາດນະ ເພິ່ນສັ່ງມານີ້. ຢາປົວບາດ. ຈັກຢາຫຍັງເນາະ? ຈັກ ຕ້ອງເບິ່ງມື້ອື່ນ ຕອນແລງມື້ອື່ນ. ເພາະວ່າຢາປົວບາດນີ້ ຄັນເຮົາຮູ້ຢາ ເຮົາກໍຫາໄປຫາຊື້ເອງ. ຄັນເຮົາບໍ່ຮູ້ນີ້ແລ້ວ ເນາະ. ແຕ່ຢາມາແຕ່ໄທທານີ້ກໍຍັງຄືເກົ່າ ແບ່ງໃຫ້ມາທາຍັງຄືເກົ່າ. ຕ້ອງຖາມເພິ່ນວ່າຢາຫຍັງຊີ້ດອກເນາະ ແບບໃດລະ? ແລ້ວກໍໄປຫາຊື້ເອງຢູ່ສະຫວັນຊະວິນ. ມັນກໍ ງ່າຍເນາະ ປະມານທິດນີ້ກໍຊິບໍ່ເບິດງ່າຍດອກ ຕາມເບິ່ງ ເຮົາຊື້ລະດັບພັນປາຍ. ຈັກແລ້ວ ຖືກ່ອງນ້ອຍໆກໍມີໄດ໋. ມັນແພງຊື່ໆ. ຍັງວ່ານຳພັນເຫັນວ່າ ເດີຊ່ຳກອບໄອແປັກນີ້ກໍ 20 ກໍເບິດໄດ້ເນາະ. ແມ່ນ ເທື່ອມັນແພງ ມັນແພງກໍຊື້ກໍມີ ແພງບໍ່ໃຫຍ່ກໍມີໄດ໋ຢາ. ໄປໂຮງໝໍໃຫຍ່ນີ້ບໍ່ ໝົດເງິນຫຼາຍ. ຫຼາຍ. ຫຼາຍໄດ໋ ແຕ່ໄປແປັບດຽວນີ້ນະ ບໍ່ທັນໄດ້ຮອດຢາຊ້ຳ ສົມມຸດວ່າ ເປັນລ້ານປາຍແລ້ວຕິ? ລ້ານປາຍແລ້ວ. ແທງເລືອດຊື່ໆເນາະ. ແມ່ນ ຢາກໍຍັງບໍ່ໄດ້ໃສ່ ເບິດມື້ແລ້ວ. ແທງເລືອດນີ້ ຢາເພິ່ນວ່າມື້ອື່ນຕອນແລງ. ຄ່າແທງເລືອດເນາະ. ລ້ານປາຍເດ້. ສົມມຸດວ່າໄປໂຮງໝໍໃຫຍ່ນີ້ ຂ້ອຍວ່າເບິດບໍ່ຕ່ຳກວ່າແລ້ວ 5-6 ລ້ານກວ່າບໍ່ເຈົ້າວ່າ? ບໍ່ຮູ້ແຫຼະ 5-6 ລ້ານ ມັນພຽງກໍແພງເບິດ. ນັ້ນແຫຼະ ເຈົ້າວ່າຂ້ອຍຈັ່ງຢູ່ນັ້ນ. ຄັນໄປໂຮງໝໍໃຫຍ່ນີ້ ເຈົ້າຊິໄດ້ອັນນັ້ນພ້ອມໄດ໋ນີ້ ເຈົ້າຊິໄດ້ກວດສຸຂະພາບແດ່. ເຂົາຊິ ກວດ ຫຼາຍຢ່າງນະ ບໍ່ແມ່ນທໍ່ແຕ່ບາດ. ເຂົາອາດຊິໃຫ້ຢາຄາຍເສັ້ນຄາຍຫຍັງມາ. ມັນຍັງຈະເຄັ່ງຢູ່ເສັ້ນ ໄປໂຮງໝໍຢູ່ນັ້ນຢູ່ນີ້ ເພິ່ນເອົາຢາປົວບາດຊື່ໆ. ກ່ຽວກັບຕົວໃດເນາະ? ເພິ່ນວ່າບໍ່ ຢ້ານເປັນເບົາຫວານ ແລ້ວກໍໄຂ້ມືເດ້. ປະດົງນີ້. ເພິ່ນວ່າຢ້ານບໍ່ມີຫຍັງ ປະດົງເສັ້ນ ແຕ່ວ່າທາຫາໄມ້ພື້ນເມືອງແບບນີ້ແຫຼະ. ທາອັນເປັນທິດ ທາບໍ່ແມ່ນຢາເຮີ້ຍ. ຊ່າງເຮັດເນາະ ຜູ້ຮູ້ຈັກກໍບໍ່ເອົາມາຈັກນີ້. ບໍ່ຈັກ. ລຸງຄຳໄສກໍພໍຊິເອົາມາໃຫ້ກັນກໍບໍ່ໄດ້. ມັນບໍ່ຈັກ ເຂົາກໍບໍ່ຈັກ ເຫັນໃບບົນໆຢູ່ ແມ່ນລະວ່າ ວ່າ ບໍ່ ເຈົ້າວ່າບໍ່ແມ່ນ ອັນນີ້ ຕົວນີ້ແມ່ນເນາະ ຕົວນີ້ແມ່ນນະ. ເປັນທິດໄດ້ຂ້ອຍເອົາມານີ້ນະ. ເຄີຍຈັ່ງຊິແວບ ມານີ້ມາທາຄາວດຽວເລີ່ມແວບເລີຍ ເນາະ. ກາງຄືນມາມັນຄັນເລີຍ. ຄັນບໍ່? ຄັນ ຮິ ຮິ ຄັນ ເບິ່ງທາແລງ. ເຮັດໄປໂຮງໝໍມັນຕ້ອງໄດ້ກວດເບິດເນາະ. ມັນກໍຊິດີກວ່ານີ້. ເຂົ້າເດ້ ເຂົ້າກໍບໍ່ໄດ້ມີກິນເບິດນີ້. ເຂົ້າບໍ່ມີກິນແລ້ວຍັງໂຊຢູ່ເນາະ. ຍັງໂຊຢູ່. ໄປຂໍກິນວັດກໍໄດ້ເຂົ້າເນາະ ຄັນດີເນາະ. ມາວັດແລ້ວ. ໄປແລ້ວວັດມື້ນີ້? ໄປໄດ້ແຕ່ເຊົ້ານີ້ເພິ່ນວ່າ. ໄດ້ຫຍັງນະ? ເຂົ້າ. ໄດ້ເຂົ້າກິນ. ເຂົ້າບາດ. ກິນເຂົ້າກົ້ນບາດ ຄົນມີບຸນກິນເຂົ້າກົ້ນບາດເພິ່ນວ່າ. ກໍບາບເຈົ້າແຫຼະທ່ານໝໍເອີຍ ເວົ້າງ່າຍເປັນຄົນບໍ່ສົມບູນລະຕອນນີ້. ຄັນບາດດີນີ້ ເຮົາຍ່າງຫັນແດ່ກໍຍັງພໍໄຄ ສົມບູນແດ່. ມືເຈົ້າງົບເບິ່ງດູ ມືເຈົ້າ. ເຈົ້າຄ່ອຍງົບ ແຕ່ເກົ່າແຮງງົບບໍ່ໄດ້. ບໍ່ໄດ້ເລີຍ ແຕ່ເກົ່າຊີ້ເກເລເລີຍ ກໍໄດ້ງົບໄດ້. ພີທົບຢູ່. ພີທົບຢູ່. ພີທົບຢູ່ ຈັບໄດ້ແລ້ວ ຈັບອາບນ້ຳອາບຫຍັງຈັບໄດ້ແລ້ວ. ອາບນ້ຳເອງໄດ້ລະ? ໄດ້ແລ້ວ ອາບນ້ຳເອງ. ບໍ່ບອດເມືອແຕ່ເຫິງແລ້ວບໍ່ນີ້? ດົນເຕີບແລ້ວ. ແຕ່ວ່າລາວເມື່ອຍເນາະ. ບີບນ້ຳກໍພໍໄດ້ກິນໄດ້ແລ້ວ ໄດ້ແລ້ວ. ລາວເມື່ອຍລາວເມືອ. ແຕ່ກີ້ນັ່ງນີ້ນັ່ງເພງແບບນີ້ ລຸກບໍ່ໄດ້ເດ້. ດຽວນີ້ໄດ້ບໍ່ດຽວນີ້? ໄດ້ ລຸກຢືນກໍໄດ້. ສຸຂະພາບເລີ່ມດີຂຶ້ນ ຖ້າບາດດີນີ້ດີແລ້ວເດ້ນີ້. ຫຍັງວະ ລຸກຢືນນີ້ກໍໄດ້ ແຕ່ກີ້ບໍ່ໄດ້. ຫາກະເລີ່ມນະ ນີ້ມືນີ້ຫາກະຄຸມໄດ້ນະ ຫາກະ ແຕ່ກີ້ເກເລເລີຍ ເກເລຊີ້ເລີຍ ນີ້ຫາກະງົບໄດ້. ຄືຂ້ອຍບອກແລ້ວ ອັນນີ້ກໍເວລາມັນແດດກໍເອົາໄປຊັກ. ເຈົ້າຊັກບໍ່ໄດ້ກໍລຸງຄຳໄສແລ້ວຊັກໃຫ້. ມາຢູ່ນຳກັນເຮັດໄດ້ຊະ ເພິ່ງພາອາໄສກັນແລ້ວ. ຄົນເຮົາ. ຕຳໝາກແຕງ. ຕຳແຕງບໍ່ກິນບໍ່ເຊົ້ານີ້? ອາບນ້ຳຢູ່ບໍ່? ຮະ? ເຈົ້າອາບນ້ຳຢູ່ບໍ່? ອາບ. ຄົນສະອາດຢູ່ໄດ໋ທ່ານໝໍນີ້. ອາບມາແລ້ວ ອາບມາແລ້ວກໍອາບອີກມື້ໜຶ່ງສອງເທື່ອນະ. ຖ້າບໍ່ແມ່ນຍາມແລ້ງນີ້ ເອີຍ ຖ້າບໍ່ແມ່ນຍາມຝົນນີ້ ບໍ່ມີນ້ຳອາບເດ້ເຈົ້າ. ບໍ່ມີແຫຼະ. ເຕັມເລີຍເນາະນີ້ເນາະ. ເຕັມເລີຍ ຈົນລົ້ນ. ເປັ່ງຈ້າຄວາມແຮງ. ເປັ່ງແຮງບໍ່ດຽວນີ້? ເປັ່ງຈ້າ ຈ້າ ເປັ່ງ. ເປັ່ງແຮງແລ້ວມັນແຮງດັນມັນສູງເນາະ. ລ້າງກໍງ່າຍເດ້ຫ້ອງນ້ຳເຈົ້າ ເຈົ້າຄ່ອຍເຮັດ. ສະບາຍ. ເຈົ້າບໍ່ໄດ້ນັ່ງຢອງຍໍໄດ້ເນາະ. ເພາະວ່າມັນເປັນສ້ວມແບບນີ້ ສ້ວມຂອງແທ້. ສະບາຍຢູ່. ມີເຮືອນມີຊານແລ້ວຊິຕາຍປະບັດນີ້. ໄຫ້ນະ ໄຫ້ຫຍັງ? ໄຫ້ຢ້ານຕາຍປະເຮືອນ. ແມ່ນແຫຼະ. ເຈົ້າແພງເຮືອນບໍ່? ແພງແລ້ວ ໄດ້ແລ້ວ. ເພິ່ນເຮັດໃຫ້ແລ້ວເນາະ. ເພິ່ນເຮັດໃຫ້ແລ້ວກໍພໍຢູ່ພໍນອນແລ້ວ ຊ່ຳນີ້ແລ້ວ ບັດຊິສຸຂະພາບມັນຊິເປັນແບບນີ້ກໍບໍ່ໄຫວ. ໂດຍ ນີ້ລະ ຊຸມເຮົາຖ່າຍກໍຫວັງວ່າຊິມີຜູ້ເອັນດູເມດຕາທ່ານໝໍ ພີ່ນ້ອງ ຊ່ວຍເຫຼືອ ຖືວ່າເປັນຄັ້ງສຸດທ້າຍກໍວ່າໄດ້. ຄັ້ງສຸດທ້າຍແລ້ວ ເພາະວ່າເບິດແນວໃຫ້ຊ່ວຍແລ້ວເດ້ບັດນີ້ເນາະ. ເຮືອນກໍໄດ້ແລ້ວ ຄັນບາດດີແລ້ວກໍ ໂດຍ ລູກໄດ້ໄປເປັນກໍຫາກິນໄດ້ບັດນີ້. ໂດຍ. ເນາະ. ຕອນນີ້ຍັງກໍລຸກໄດ້ໄປເປັນຢູ່ ແຕ່ເຮົາບໍ່ປານໃດ ຍັງໄປໄກກໍຍັງບໍ່ທັນໄດ້ປານໃດ. ຄາບາດເນາະ. ຄາບາດ ບາດບໍ່ດີ. ໄຟໄດ້ຮຸ່ງບໍ່ໄຟ? ຮຸ່ງຢູ່. ກຸ້ມຄືນຢູ່ບໍ່? ກຸ້ມ. ເວລາເຈົ້ານອນເຮັດໃດບໍ່ເຫຼື້ອມຕາ? ບໍ່ໄດ້ເຫຼື້ອມນະ. ຈະປິ່ນໄປທາງນັ້ນບໍ່? ປິ່ນ ກໍນອນເລີຍໂລດໄດ໋. ນອນເມບບໍ່? ນອນຫງາຍກັບນອນຕະແຄງມາທາງນີ້ ຄັນຊິນອນມາທາງນີ້ກໍເຕັງບາດ ບາດນີ້ໄດ້ແຕ່ນອນຫງາຍກັບ ຍັງມີບໍ່ເທື່ອຫຼົງເຕັງບາດຕົວເອງ? ມີຢູ່. ເຈັບບໍ່? ເຈັບແຫຼະ ທັງເຈັບທັງຮ້ອນ. ມັນຂວາເດ້ ມັນປຽກນະ ເຮົາເອົາຢານັ້ນໃສ່ ເລັ່ງຫັດນັ້ນໃສ່ ມັນເລີຍມັນຂວາ ບາດນີ້ຂວາອອກມັນກໍເຈັບ ເອົາອັນນີ້ໃສ່ກໍເຈັບຢູ່ ດຽວນີ້ກໍເຈັບຢູ່ ແຕ່ເຮົາບໍ່ແຮງ ເຮົາກໍຮ້ອນແຫຼະແຮງ ຄວາມຮ້ອນນະ ມັນໝົດຮ້ອນນີ້ບໍ່ໄດ້. ມັນເຮັດຍຶດໆໆໆ ເຮົາກໍຮູ້ຈັກຢູ່ວ່າມັນກະເບັນນະ ມັນອອກຮ້ອນບໍ່? ເອີ ມັນອອກຮ້ອນ ມັນກະເບັນ. ທັງຕີນນີ້ກໍມັນເຮັດຍຶດໆໆໆ ແບບດິດໆໆໆນະ. ເສັ້ນ ເສັ້ນຍືດ ເສັ້ນບໍ່ຍານ ຈະເຮັດບໍ່ໄດ້ແລ້ວເນາະ. ລອງເບິ່ງບາດດີເດ້ ຊິວ່າໄດ້ ຍາກດີ ຍາກຊິດີ ບາດນີ້ ຈັ່ງວ່າ ແລ້ວກໍ ເພາະວ່າມັນບໍ່ແຫ້ງເລີຍ ຄັນບໍ່ບາດໃໝ່ ມັນບໍ່ໄດ້ສ້າງເນື້ອເຍື່ອໃໝ່ເລີຍ ຫຍິບກໍບໍ່ໄດ້ຫຍິບເນາະ. ສຳເບິ່ງໃຊ້ຢານີ້ ມັນຕ້ອງເອົາໄໝແບບລະລາຍໄດ໋ຫຍິບ. ຄູ່ມື້ນີ້ເຂົາບໍ່ໄດ້ເອົາໄໝແບບລຸ້ນຕັດໄດ໋. ໄປແລ້ວເຂົາແຫກໄໝຕົວເກົ່າເຂົາຖິ້ມ ເຂົາຊິຫຍິບໄດ້ເນາະ ມັນຊິດີໄວ. ເຂົາມີວິທີດອກ ເພາະວ່າຄັນໄປບ່ອນມັນໃຫຍ່ອີ່ຫຼີນະ ມັນຊິມີວິທີແບບເຄື່ອງມືກໍພ້ອມເດ້. ຄົບເບິດແຫຼະ. ເຫັນບໍ່ຕອນເອົາເຈົ້າໄປຕະກີ້ ລຸ້ນຊຸກເຂົ້າໃນເຄື່ອງສະແກນພຸ້ນ. ທຳມະດາບໍ່ເນາະ? ຄົບເບິດແລ້ວ ທັນສະໄໝ ເຂັມນ້ອຍເຂັມໃຫຍ່ແຫຼະ. ຄົບເບິດແລ້ວ ບໍ່ເຈັບບໍ່ປວດແລ້ວ. ມືກໍໄຄບາດນີ້ພີ່ນ້ອງ. ໄຄ ໄຄແນ່ ແຕ່ມີຢາທານະ. ທາຢາເປັນທິດ ທາຢາບໍ່ຖືກ. ແຮງໄຄຕື່ມແລ້ວ ທາຢາບໍ່ຖືກ. ຊ່າງປານນັ້ນແບບແທ້ນີ້ ໄຄແນ່ລະບາດນີ້ ຫາກະມາເຊົ້ານີ້ ທາແຫ້ງລະທາ ແຫ້ງລະທາ ກິນຢາຕ້ານເຊື້ອຕະກີ້ ມັນໄຄນະ ກິນຢາອາມອກ ຊື້ຢາອາມອກ ໂລໃສ່ຊື້ມາ ໄຄຕື່ມ ຍັງໄຄຕື່ມ. ເອີ ໄຄຕື່ມຊ້ຳ ຢາ ມັນບໍ່ຖືກເນາະ ບໍ່ຖືກຢາ ເປັນຢູ່ວ່າພຽງແຄ່ ກິນຢາຕ້ານເຊື້ອ ບໍ່ເຊົາ ບໍ່ຊີດ ກໍວ່າມັນໄຄຫຍັງ ແບບໄຄແລ້ວມັນຄັນນະ ຄັນຫຼັງ ຄັນແບບຕໍ່ຕອດເຮົານີ້ນະ ຄັນຍິບໆໆ ເອີ ແບບນັ້ນ ຄັນແບບຕໍ່ຕອດນີ້ແຫຼະ. ແລ້ວວ່າເພິ່ນຈັກດີ ແລ້ວບໍ່ທັນໃສ່ເຮັດໄດ້ ປານນັ້ນໄຄຂຶ້ນໄຄຂຶ້ນຢູ່ ແລ້ວບາດນີ້ໄຄກໍຈົນຕີງບໍ່ໄດ້ ນີ້ຫາກພໍໄດ້ຍິບໆໄດ້ ມັນຍັງສັ່ນ ເສັ້ນນີ້ ເສັ້ນຍັງສັ່ນຢູ່ ມັນຍັງສັ່ນຍັງເຄັ່ງຢູ່. ມັນຍຶດແບບໃດເນາະ ໄປຍຶດແບບໃດ? ເສັ້ນຍຶດເນາະ. ນອນກໍບໍ່ຫຼັບກາງເວັນ ບໍ່ ຫຼັບແລ້ວມັນຮ້ອນພໍດີ ອາບນ້ຳມານັ່ງ ກາງຄືນກະຕອນເຢັນ ຕອນຊິແຈ້ງຈັ່ງຫຼັບໄດ້ ມັນເຢັນດີ ຄືນນີ້ ໂອ້ ຄັກຢູ່ ຝົນຕົກ ມັນເຢັນຢູ່ ຕົກລິນບໍ່? ເຢັນຢູ່ ຄືນນີ້ ລົມເຂົ້າມາໂຮຍໆແລ້ວເນາະ ລົມພັດເຂົ້າມາ ນອນ ລຸງຄຳໄສບໍ່ໄດ້ໄປນຳບໍ່? ຄືບໍ່ໃຫ້ລາວໄປນຳ? ມັນໄປ ໃຫ້ເພິ່ນຢູ່ເຝົ້າເຮືອນ ນອນບໍ່ໄດ້ ບໍ່ມີຜູ້ຢູ່. ໂຈນເນາະ. ເອົາອັນນັ້ນໄປ ເອົາອັນນີ້ໄປ ໂອ້ຍ ໄຟໂຊລາເຊວນີ້ເຂົາກໍມາປົດເອົາໄປແລ້ວ ແລ້ວໄດ໋ ບໍ່ໄດ້ຮຸ່ງໆບາດ ບໍ່ມີໃຜຢູ່. ບໍ່ປົດກໍໄປໂຈມເອົານຳກໍແລ້ວແລ້ວ ເຮົາມັນບໍ່ເຫັນ ບາດເຮົາມັນບໍ່ຢູ່ ບາດນີ້ເຂົາຊິແຕ່ງກັນຢູ່ ແຕ່ມັນ ບໍ່ໄດ້ເລີຍ ເຮົາຫົວເນາະ. ບໍ່ໄດ້ ວ່ານັ້ນແຫຼະ ມື້ໃດຢູ່ກໍຢູ່ ມື້ໃດບໍ່ຢູ່ກໍແບ້ເຂົ້າກໍຢ່າມັນ ແບ້ເຂົ້າມັນກໍກິນໝົດຕົວະ ໝົດກໍບໍ່ຈັກແນວເວົ້າ ບໍ່ມີຜູ້ເຝົ້າ ແບ້ມັນບໍ່ໄດ້ ເວົ້າຢູ່ແບ້ໄດ້ນະບ້ານເນາະ ແບ້ ຜູ້ໃຫຍ່ທາງບ່າວຈ້ອຍວ່າຊິຊື້ໃຫ້ແລ້ວ ເພິ່ນ ຈັກເພິ່ນແນວໃດ ເພິ່ນບໍ່ຊື້ເນາະ ບໍ່ຈັກ ບໍ່ຮູ້ນຳເພິ່ນຄືກັນ ບາງເທື່ອເພິ່ນກໍບໍ່ມີກໍມີໄດ໋ ບາງເທື່ອເພິ່ນກໍ ໝາກສາລີ ໝາກສາລີ ໝາກແຕງ ໝາກຫຍັງເພິ່ນມາໃຫ້ປູກນີ້ໃຫຍ່ເບິດເດ້ ໂອ້ ວານນີ້ພໍ່ຈ້ອຍເອົາປຸຍມາໃຫ້ນະ ມາໃສ່ ຝົນຕົກໃສ່ ໂອ້ຍ ງາມປານຫຍັງ ເບິ່ງມັນຂຶ້ນບາດນີ້ ເບິ່ງເອົາ ຢ້ານ ຂ້ອຍຢ້ານແຕ່ແບ້ ມື້ວານນີ້ກໍມັນກໍເຂົ້າ ຂ້ອຍວ່າມັນຊິບໍ່ກິນແບ້ ໂອ້ ກິນ ກິນນະ ບາດນີ້ພີ່ນ້ອງເນາະ ນີ້ລະທ່ານໝໍ ລາວກໍມາແຕ່ຫາໝໍ ກໍພໍແຕ່ໄດ້ສັ່ງຢາສັ່ງຫຍັງມາທາຄືເກົ່າຫັ້ນລະ ໂດຍ ເນາະ ບໍ່ພໍຊ່ຳໃດດອກ ມີແຕ່ວ່າລໍເບິ່ງນຳກັນວ່າຜົນງານຊິອອກມາແບບໃດ ໂດຍ ວ່າຊິໄດ້ອັນຜົນຫຼືບໍ່ໄດ້ຜົນກໍອີກເລື່ອງໜຶ່ງເດ້ນະ ເນາະ ໂດຍ ເພາະວ່າເພິ່ນບໍ່ໄດ້ທຳການລ້າງບາດລ້າງແຜອີຫຍັງເລີຍເດ້ ເພາະວ່າເຮົາໄປກໍໄດ້ ອາດຊິຢາດີອີ່ຫຼີກໍມີ ຫຼືອາດຊິບໍ່ດີກໍມີ ເພາະວ່າທຸກຢ່າງນະມັນບໍ່ 100% ດອກເນາະ ຄົນຍ່າງໂຍ້ຍໆ ກໍບໍ່ຮູ້ມື້ຕາຍ ໂດຍ ມີແຕ່ວ່າລອງທຸກທາງວ່າຊັ້ນຊະ ໂດຍ ອັນນີ້ເພິ່ນວ່າດີ ດີ ດີກໍດີນະ ທັງຜີທັງສາງກໍລອງ ລອງເບິດ ທັງເປົ່າທັງປິວເນາະ ຄົບເບິດ ໂດຍ ນີ້ລະພີ່ນ້ອງເອີຍເນາະ